ນະໂມຕັດສະ ພະຄະວະໂຕ ອະຣະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະໂຕ ສຳມາສຳພຸດທັດສະ. ສັບເພ ທຳມາ ອະນັດຕາ ອິໂຕປະຣັງ ສະກັດຈັງ ນະໂມ ໂສຕະໂພຕິຕິ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ເປັນບໍລົມມະຄູຂອງມະນຸດ ແລະ ເທວະດາ. ຂໍນ້ອມກາບໄຫວ້ພະທຳມະສຳມາ ປະເສີດເລີດໃນໂລກາ ຈະຫາສິ່ງໃດປານ. ຂໍນ້ອມບູຊາສັກກາລະແດ່ພະສົງ ຜູ້ດຳລົງສີລາສຳມາຈານ ປະຕິບັດລັດສົງສານ ສູ່ນິບພານພົ້ນວັດຕະໄພ. ຈະເລີນສຸກຈະເລີນພອນມາຍັງບັນດາຍາດໂຍມທັງຫຼາຍ ທີ່ຂົນຂວາຍບຳເພັນບຸນບຳເພັນກຸສົນໃນວັນສິນຂອງມື້ນີ້. ຕໍ່ໄປຕັ້ງໃຈຟັງທຳໂດຍເຄົາລົບ ບໍ່ຍົກມືກໍໄດ້. ຖືວ່າມື້ນີ້ເຮົາໄດ້ເສຍສະຫຼະໂອກາດເວລາມາໄຫວ້ພະສວດມົນ ເພື່ອຄວາມສະຫງົບ, ເພື່ອເກີດສະຕິ, ເກີດສັດທາ, ເກີດປັນຍາ, ເກີດດວງຕາເຫັນທຳ ຈົນຈະສົມຄວນແກ່ການເວລາ. ໂຍມພໍ່ໂຍມແມ່ເຮົາກະປະສົບການຫຼາຍ, ມື້ນີ້ນຸ່ງຊຸດຂາວ ທຳຈິດໃຈຂອງເຮົາໃຫ້ມັນຂາວຄືກັນກັບຊຸດ, ໃຫ້ສະອາດຜ່ອງໃສ, ເປັນຜູ້ຮູ້, ເປັນຜູ້ຕື່ນ, ເປັນຜູ້ເບີກບານ, ເບີກບານໃນສິນ, ເບີກບານໃນທຳ, ເບີກບານໃນຄຸນງາມຄວາມດີຂອງເຮົາ. ເມື່ອເຮົາຜ່ານປະສົບການໄປຫຼາຍແລ້ວ, ບັນດາຍາດໂຍມເຮົາ ອາຍຸເຮົາກະຜ່ານມາຫຼາຍ ທາງດ້ານວັດຖຸ, ທາງດ້ານປັດໄຈສີ່ ເຮົາກະພໍມີໃນສັງຄົມ. ແຕ່ວ່າເປັນຫຍັງເຮົາຄືຍັງມີຄວາມທຸກຢູ່? ມັນມາຈາກສາເຫດໃດ? ຫຼາຍຄົນກະມັນມີຄວາມແຕກຕ່າງກັນ, ໂດຍສະເພາະແລ້ວເຮົາອາຍຸຫຼາຍ ທຸກຈາກຫຍັງ? ທຸກຈາກຄວາມຄິດເດີ ຍາດໂຍມເຮົາ. ທຸກຈາກການປຸງຂອງເຮົານີ້ແຫຼະ, ແຕ່ມັນປຸງແຕ່ງ ສຳລັບບຸກຄົນທີ່ປັດໄຈສີ່ບໍ່ພຽງພໍ ແຕ່ລະມື້ ແຕ່ລະມື້ເຂົາກະຫາປະກອບສຳມາອາຊີບ ຫາຢູ່ຫາກິນ ມັນກະເມື່ອຍກາຍ ມັນບໍ່ມີເວລາທີ່ຈະຄິດຫຼາຍ. ບັດນີ້ເຮົາບັດພໍມີພໍກິນອຸດົມສົມບູນ, ບັດເວລາວ່າງມັນຫຼາຍ ມັນລະຄິດ ມັນລະປຸງແຕ່ງຫຼາຍ. ຖ້າວ່າທັດສະນະຄະຕິຂອງເຮົາໃນທາງກຸສົນກະດີໄປ, ແຕ່ກົງກັນຂ້າມກັນ ຖ້າວ່າທັດສະນະຄະຕິຂອງເຮົາ ໄປໃນທາງອະກຸສົນ ມັນກະຈິດໃຈມັນເສົ້າໝອງ. ເຫັນບໍ່ ບູຮານເພິ່ນຈັ່ງວ່າ ທັດສະນະຄະຕິຂອງເຮົາເປັນແບບໃດ ໂລກຂອງເຮົາກໍເປັນແບບນັ້ນ. ຖ້າຊັ້ນແລ້ວ ອັນນັ້ນ ຄວາມຄິດ ຄວາມປຸງແຕ່ງຂອງແຕ່ລະຄົນນີ້ ມັນບໍ່ຄືກັນ, ໂລກຂອງແຕ່ລະຄົນເຮົາກະບໍ່ຄືກັນ, ຄວາມຮັບຮູ້ ຄວາມເຂົ້າໃຈຕ່າງໆກະບໍ່ຄືກັນ. ບັນຫາກໍບໍ່ຄືກັນ, ແຕ່ວ່າທັງໝົດທັງມວນນັ້ນ ມັນເປັນຂອງບໍ່ທ່ຽງ, ເກີດຂຶ້ນຕັ້ງຢູ່ດັບໄປ. ມະນຸດເຮົາທຸກຄົນຮັກສຸກກຽດທຸກ, ມີຍົດເສື່ອມຍົດ, ມີລາບເສື່ອມລາບ, ມີສັນລະເສີນ, ມີນິນທາ, ມີສຸກມີທຸກ. ອັນນີ້ເປັນທຳມະດາຂອງມະນຸດຜູ້ທີ່ຢູ່ໃນໂລກ. ແຕ່ວ່າເຮົາເປັນຜູ້ທີ່ດີ ທີ່ເລີດ ທີ່ປະເສີດ. ເພາະວ່າຫຍັງ? ເພາະວ່າເຮົາສະແຫວງຫາໃນສິນໃນທຳ, ສະແຫວງຫາໂລກິຍະສຸກ, ສະແຫວງຫາໂລກຸດຕະລະສຸກ. ມັນມີສອງປະການຢູ່ໃນໂລກ, ອັນໜຶ່ງຝັ່ງທີ່ປຸງແຕ່ງ, ອີກໂລກໂລກຸດຕະລະອັນໜຶ່ງຝັ່ງທີ່ບໍ່ປຸງແຕ່ງ. ຖ້າວ່າເຮົາຮູ້ເທົ່າທັນມັນແລ້ວ, ເຮົາກະຊິບໍ່ເກີດທຸກ, ເຮົາກະຊິດຳເນີນຊີວິດ, ເຖິງວ່າຝົນຊິຕົກ, ແຕ່ວ່າເຮົາກະສາມາດເດີນດ້ວຍຈິດໃຈທີ່ມີຄວາມຜາສຸກ. ເຖິງວ່າແດດຊິອອກ, ແຕ່ວ່າຈິດໃຈຂອງເຮົາກໍມີຄວາມຜາສຸກ. ຄືກັນກັບບົວເກີດໃນຕົມ, ແຕ່ວ່າສາມາດພົ້ນອອກຈາກຕົມໄດ້, ເບັ່ງບານໄດ້ ຕາມການຕາມເວລາ, ຕາມບຸນຕາມກຸສົນຂອງຕົນເອງ. ບັນດາຍາດໂຍມທັງຫຼາຍ, ດັ່ງທີ່ຍົກບາລີຂຶ້ນເບື້ອງຕົ້ນວ່າ ສັບເພ ທຳມາ ອະນັດຕາ ຄືທຳທັງຫຼາຍບໍ່ມີຕົວບໍ່ມີຕົນ. ເປັນໃດຄືວ່າຈັ່ງຊັ້ນ? ເຮົາກະໄຫວ້ພະເຊົ້າເປັນປະຈຳ ເປັນປະຈຳ ໃນງານປະຕິບັດທຳຕ່າງໆ. ຖ້າວ່າເຮົາພິຈາລະນາແລ້ວຊິເຫັນແກ່ນຂອງທຳມະ, ຮູປັງ ອະນິດຈັງ ຮູບເປັນຂອງບໍ່ທ່ຽງ. ເຮົາເກີດຂຶ້ນມາເປັນເດັກນ້ອຍ ໄວຜູ້ສາວ, ໄວກາງຄົນ, ໄວແກ່, ໄວຊະລາ. ອັນນີ້ເອີ້ນວ່າຮູບບໍ່ທ່ຽງ, ສັງຂານຂອງເຮົາບໍ່ທ່ຽງ. ເວທະນາ, ເວທະນາຄືຄວາມຮູ້ສຶກ. ເວທະນາອະນິດຈາ, ເວທະນາບໍ່ທ່ຽງ. ມື້ນີ້ນີ້ຮູ້ສຶກສຸກ, ມື້ອື່ນນີ້ເປັນແນວໃດ? ທຸກກະມີ. ມັນໝູນວຽນກັນຢູ່, ມັນບໍ່ທ່ຽງ. ສັນຍາອະນິດຈາ, ສັນຍາແປວ່າຄວາມຈື່ຈຳ. ສັນຍາເປັນຂອງບໍ່ທ່ຽງ. ຍັງໜຸ່ມຍັງນ້ອຍເຮົາກະຈຳໄດ້ໝາຍຮູ້ແມ່ນ, ແຕ່ວ່າເຖົ້າໄປແລ້ວກະຫາຮູ້ແລ້ວເນາະ, ຫຼົງໆລືມໆ. ອັນນີ້ກະມັນເປັນຂອງບໍ່ທ່ຽງ, ອັນນີ້ແຫຼະສັງຂານ. ອັນນີ້ຮູບ ເວທະນາ ສັນຍາ ສັງຂານ ຄືຄວາມປຸງແຕ່ງ. ຄືເຮົາເຫັນຮູບປຶບ ເຫັນໂຍມແມ່ປຶບ ຄວາມຮັບຮູ້ມັນມາແລ້ວເດ້, ວິນຍານມັນເກີດແລ້ວນັ້ນເດ້. ປານນັ້ນບໍ່ໄດ້ຄວາມໄວຂອງພົບ, ຄວາມໄວຂອງການປຸງແຕ່ງ. ເຮົາປຸງປຶບເກີດປັບເລີຍນະ. ຄືພົບພູມຕ່າງໆນີ້ ແຕ່ກີ້ກໍເຄີຍສົງໄສເດ້ ໂຍມແມ່ເຮົາ ວ່າມັນມີແທ້ບໍ່ສະຫວັນ, ມັນມີແທ້ບໍ່ນະລົກ, ມັນມີແທ້ບໍ່ເປດ, ມັນມີແທ້ບໍ່ສັດເດຍລະສານ. ແຕ່ວ່າໄປອ່ານເບິ່ງໃນບົດໜຶ່ງເຫັນ ໂອ້ ຮັບປະກັນວ່າມີແທ້. ມີແທ້ແບບໃດ? ຄືບຸກຄົນໃດມີສິນຫ້າຄືເຮົານີ້ ເອີ້ນວ່າເປັນມະນຸດ. ບຸກຄົນໃດມີສິນຫ້າ, ບຸກຄົນໃດເຖິງວ່າຕົວເປັນມະນຸດ ແຕ່ວ່າລະອາຍຊົ່ວກົວບາບ ຈິດໃຈເປັນເທວະດາ. ຄືໃນນີ້ກໍມີເທວະດານຳນີ້ຫຼາຍຄູ່ຫຼາຍຄົນຢູ່ໃນນີ້ນະ, ມີຄວາມລະອາຍຊົ່ວກົວບາບ. ອັນນີ້ເຖິງວ່າຕົວເປັນມະນຸດ ແຕ່ວ່າຈິດໃຈນີ້ເປັນພະພົມກໍມີ. ເປັນແນວໃດຄືວ່າແນວນັ້ນນະ? ເພິ່ນມີເມດຕາເດ້, ເມດຕາປາດຖະໜາດີຕໍ່ກັນ, ກະລຸນາຊ່ວຍເຫຼືອເກື້ອກູນກັນ. ຄືໂຍມແມ່ເຮົາກໍຊ່ວຍເຫຼືອຫຼາຍ, ນ້ຳຈິດນ້ຳໃຈສູງ. ມຸທິຕາ ເພິ່ນກະຍິນດີນຳແດ່ ກະອຸເບກຂາ ບາງອັນເພິ່ນກະປ່ອຍວາງນຳແດ່. ອັນນີ້ເປັນພະພົມເດ້ ເຫັນແລ້ວໃນພົບພູມຂອງພະພົມ. ອັນນີ້ພົບພູມຂອງສັດເດຍລະສານເດ້ ເຫັນເດ້ ກີ້ນີ້ກະຍ່າງກາຍຢູ່ ກີ້ນີ້ກະໄດ້ ນີ້ເດ້ ສັດເດຍລະສານນີ້ເດ້ ພົບພູມນີ້ກະເຫັນເນາະ ນົກປູປີກເຫັນແລ້ວເດ້.